ມື້ນີ້ພາກັນມາທ່ຽວງານສະຫວັນຟັນເຟສເນາະພີ່ນ້ອງ ເປັນມື້ສຸດທ້າຍແລ້ວ ມື້ນີ້ວັນທີເນາະ ຖືວັນອາທິດ ເດືອນທັນວາ 2563 ມື້ນີ້ເປັນມື້ສຸດທ້າຍເດີ ງານສະຫວັນຟັນເຟສ. ຄົນຫຼາຍຫຼາຍ. ຢູ່ບໍລິເວນເຂົາເອີ້ນຕະຫຼາດເຢັນເນາະ ຄົນຫຼາຍຫຼາຍພີ່ນ້ອງ. ສະຫວັນຍ້ອນຍຸກພີ່ນ້ອງ. ມີເທດສະການອາຫານຕ່າງໆເນາະ. ຈະເປັນຊຸມອາຫານຕ່າງໆ ພີ່ນ້ອງ ເທດສະການອາຫານ ຕຳບັກຫຸ່ງ ແລ້ວກໍຈັດການແຕ່ງໂຕຍ້ອນຍຸກພີ່ນ້ອງ. ເປັນເຂດຕົວເມືອງເກົ່າຂອງສະຫວັນນະເຂດ. ນີ້ເປັນຫອມພີ່ນ້ອງ ຫອມນ້ອຍເນາະ. ຫຼາຍຄົນເພິ່ນຂາຍເຂົ້າປອກເຂົ້າປຸ້ນຢູ່ຂ້າງໃນນີ້ພີ່ນ້ອງ. ເຂດຕົວເມືອງເກົ່າແທ້ໆເລີຍໃນແຂວງສະຫວັນນະເຂດນີ້. ນີ້ເປັນໄຮໄລໃນເຂດຕົວເມືອງເກົ່າພີ່ນ້ອງ, ໃຜກໍຢາກມາເລາະ. ຂາຍເຂົ້າປຸ້ນລຽນເລີຍ. ອອກໄປບັດນີ້ ທາງອອກບໍ່? ເຂົ້າໄປໃນເບິ່ງ ເຂົ້າເບິ່ງຢູ່ໃນເປັນຫຍັງ ບໍ່ເຄີຍເຫັນຈັກເທື່ອ. ໄດ້ບໍ່? ຊົມບັນຍາກາດຢູ່ແຄມຂອງເນາະພີ່ນ້ອງ. ເດ້ ອອກໃສ່ແຄມຂອງເລີຍພີ່ນ້ອງ. ຕົວນີ້ເປັນແຄມຂອງເດີ ຕົວນີ້. ອ່ະ ໄປເລາະເບິ່ງແຄມຂອງເລີຍພີ່ນ້ອງ. ບຸນລານອອກກຳລັງກາຍ ລານໃຫ້ເດັກນ້ອຍຫຼິ້ນພີ່ນ້ອງ. ມືດໆ ຢູ່ໃສ ຢູ່ເທິງບໍ? ນີ້ຍົກໂປ້ຖ່າຍ ໄປຍ່າງເລີຍ ໄປຫາໝູ່ເນາະພີ່ນ້ອງ. ເອົາ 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 ຈະໄປທ່ຽວເກົາຫຼີເຮີ້ຍ.